ຂັງໄວ້ແຖວນາກາຍພຸ້ນກໍມີ, ຂັງໄວ້ແຖວນາຈອງພຸ້ນກໍມີ, ຂັງໄວ້ຢູ່ນາບໍ່ກໍມີ, ຕິດຄຸກຫົວໂຕ. ຄົນລາວຖືກຈັບ, ຜູ້ໃດບໍ່ເປັນເຂົາຈັບ. ເຫດຜົນທີ່ຄົນອົບພະຍົບແມ່ນອັນນີ້, ມີເງິນກໍຈັບ, ກິນດີກິນຫຼາຍໝູ່ກວ່າໝູ່ກໍຈັບ. ໝູ່ກິນປົ່ນກິນແຈ່ວ ເຈົ້າຊິມາກິນແກງໄກ່ນີ້ ເຂົາກໍຈັບ. ຫາເລື່ອງຊະວ່າມັນໄດ້ເງິນມາຈາກວາຕິການ, ມັນຮັບໃຊ້ CIA. ຊິງຊອມກັນທຸກມື້ຕາມໝູ່ບ້ານ, ຊອມຢູ່ໃນກ້ອງຕະຫຼາງ ເພື່ອຈະຫາເລື່ອງ. ຈົນມາຮອດໃດ? ຮອດປີ 1990. 1992 ເລີ່ມສ້າງຂົວ, ຄົນລາວເລີ່ມໃຊ້ເງິນບາດໄດ້ແລ້ວບາດນີ້. ແຕ່ທະນາຄານຍັງບໍ່ມີ ພີ່ນ້ອງ. ທະນາຄານຢູ່ລາວເປັນທະນາຄານແບບບໍ່ມີລະບົບຫຍັງເບິດ. ແມ່ນຫຼືບໍ່ແມ່ນພວກເຈົ້າ? ຂ້າພະເຈົ້າຝາກເງິນມາໃຫ້ແມ່ເຖົ້າ ໃຫ້ພໍ່ເຖົ້າ ເພິ່ນບໍ່ສະບາຍ. ລະແວງກັນຕະຫຼອດແມ່ນບໍ່? ຂ້າພະເຈົ້າຝາກເງິນເມືອ 1,500 ໂດລາອາເມລິກາ ໄປໃຫ້ທະນາຄານລາວ ເອົາບໍ່ໄດ້ ມັນຫຼາຍໂພດ. ຄັນເອົາເງິນລາວຕ້ອງໄດ້ແກ່ໃສ່ລໍ້ໄປພຸ້ນ. ເຮັດແນວໃດຊັ້ນ? ຕ້ອງຝາກໄປເມືອງໄທ ໃຫ້ພີ່ນ້ອງທີ່ຮູ້ຈັກກັນຝາກໄປໃຫ້ເຂົາເຈົ້າ ແລ້ວໃຫ້ມາເອົານຳຜູ້ນັ້ນ. ມາເອົາຢູ່ມຸກດາຫານ ຝາກໃສ່ຊື່ເຂົາເຈົ້າມາເອົາມຸກດາຫານ. ຕໍ່ມາ ຝາກໃສ່ຊື່ຄົນລາວຢູ່ເມືອງລາວ ເອົາໜັງສືເດີນທາງມາເອົາໄດ້. ບາດນີ້ຢູ່ເມືອງໄທກໍໃຫ້ຄວາມສະດວກຂຶ້ນ. ໄທກໍຮ່ວມມືໃຫ້ຄວາມສະດວກ ໃຫ້ລາວຢູ່ຕ່າງປະເທດໄດ້ຝາກເງິນໃຫ້ພໍ່ໃຫ້ແມ່ໄດ້. ຄົນໄທກໍລວຍກັນບັກໃຫຍ່ຄາວນັ້ນ. ປະເທດໄທກໍລວຍໄດ໋. ຄົນຢູ່ຕາມນ້ຳຂອງຈາກຄົນບໍ່ມີເງິນ ມີເງິນໄດ໋ ເພາະວ່າໄດ້ເປີເຊັນທີ່ຄົນລາວຝາກໄປເດ້. ໃຫ້ຕົວຢ່າງ ມີເຖົ້າແກ່ຄົນໜຶ່ງ ລາວຢູ່ແຄມຂອງ. ຜູ້ໃດຝາກມານີ້ ຝາກມາໂລດ, ຝາກມາຫາລາວນີ້ນະ ບໍ່ເສຍບໍ່ຫາຍ. ລາວບໍ່ເອົາຫຍັງນຳ, ແຕ່ເຈົ້າຜູ້ຝາກໄປນີ້ ເຈົ້າກໍຕ້ອງເຫັນໃຈລາວ. ເຈົ້າຝາກໄປ 10,000 ເຈົ້າຕ້ອງໃຫ້ລາວລະ 500 ຫຼືວ່າ 1,000 ເພາະວ່າເຫັນໃຈລາວ, ລາວປອດໄພເຈົ້າເດ້, ລາວຄ້ຳປະກັນ, ມັນຕ້ອງຕອບແທນບຸນຄຸນລາວໄດ໋. ເປັນແນວນັ້ນມາຫຼາຍປີ ພີ່ນ້ອງ. ປ່ອຍມັນເວົ້າໄປ ບໍ່ເປັນຫຍັງດອກ. ໃຫ້ມັນຂຽນຢູ່ຫັ້ນແຫຼະ, ມັນຟັງແດ່, ຄັນມັນຟັງມັນຈະໄດ້ເຂົ້າໃຈຄວາມຈິງ. ເປັນແບບນັ້ນມາຫຼາຍປີ ຈົນມາຮອດປີ 2000 ພີ່ນ້ອງ. ປີ 92 ຫັ້ນນະ ລຸງໄປ ຂົວ ຫາກໍໄດ້ສາມຂົວ ໄປນອນຫົວຂົວນະ, ໄປນອນໂຮງແຮມຕົວນັ້ນ. ຊື້ຂາງົວໄປຂາໜຶ່ງ ໄປນອນຢູ່ໂຮງແຮມນັ້ນ. ຖາມວ່າໂຮງແຮມໃຜ? ໃຜເປັນເຈົ້າຂອງໂຮງແຮມນີ້? ລຸງຄຳໄຕວ່າຊັ້ນ. ອ້າວ ບັກຄຳໄຕມາຫົວຂົວໜອງຄາຍຫັ້ນເດ້, ໂຮງແຮມບັກຄຳໄຕເດ້ຫັ້ນນະ. ບັກເຖົ້າຕາຍຢາກໆນັ້ນ ໂຮງແຮມມັນເດ້ຫັ້ນນະ. ຫຼານມັນມານອນເຝົ້າຢູ່ຫັ້ນ. ຂ້າພະເຈົ້າໄປເຊົ່າຫ້ອງຢູ່ຫັ້ນ 500 ບາດ ສອງຫ້ອງ, ເຊົ່າໃຫ້ຄົນທີ່ໄປນຳຫັ້ນຫ້ອງໜຶ່ງ, ຂັບລົດເຂົ້າໃຫ້ຂ້າພະເຈົ້າ. ເຊົ່າໃຫ້ຂ້າພະເຈົ້ານອນຫ້ອງດຽວ ພໍດີ 1,000 ບາດ. ພາກັນກິນຂາງົວຢູ່ຫັ້ນ, ໃຫ້ຫຼານຄຳໄຕແຫຼະເຮັດຂາງົວສູ່ກັນກິນ. ເພິ່ນຈ້າງຂ້ອຍມາເຝົ້າ, ຂ້ອຍເປັນຫຼານເພິ່ນວ່າຊັ້ນເດ້. ໂອ້ ຂ້າພະເຈົ້າ ຕອນນັ້ນເສົາຂົວໜອງຄາຍຫາກໍໄດ້ສາມເສົາ ສາມເສົາ 1992 ພີ້ 2000 ປາຍພີ້ ຄົນລາວຈັ່ງສະດວກໃນການໃຊ້ເງິນບາດ ໃຊ້ເງິນໂດລາ. ໃຜກໍເຫັນເງິນບາດ ເຫັນເງິນໂດລາ ປານວ່າມັນຊິຕາຍບາດນີ້ ດີ້ນໃສ່. ຕັ້ງແຕ່ກີ້ຈັບຫາເລື່ອງ. ສາເຫດທີ່ຄົນລາວແຕກໜີ ຍ້ອນການກົດຂີ່ຂົ່ມເຫງ ຍ້ອນການຊອກເລື່ອງ ພີ່ນ້ອງ. ແຕກໜີເຄິ່ງປະເທດຫັ້ນນະ, ຫາເລື່ອງໃສ່ຄວາມເຂົາ, ກົດຂີ່ຂົ່ມເຫງເຂົາ, ບັງຄັບເຂົາ. ເວົ້າພາສາຕ່າງປະເທດກໍບໍ່ໄດ້, ຟັງເພງຕ່າງປະເທດກໍບໍ່ໄດ້, ເວົ້ານຳຕ່າງປະເທດກໍຫາເລື່ອງຈັບ. ມີໝູ່ຂ້າພະເຈົ້າເຫັນຝຣັ່ງມາ ໄປລົມນຳຝຣັ່ງ, ຝຣັ່ງເມືອແລ້ວມັນຈັບ, ມັນວ່າເປັນວາຕິການ, ຈະໄປຕິດຕໍ່ຕ່າງປະເທດເຮັດຫຍັງ? ມີປະທານສະມາຄົມແກວຢູ່ວຽງຈັນ ໃຊ້ນາມສະກຸນ ນະວຽງຈັນ ກໍຈັ່ງຊັ້ນແຫຼະ. ເ ພາະວ່າເຂົາຊິເອົາແກວເຂົ້າມາ, ເຂົາຊິ Vietnamization, ເຂົາຊິໃຫ້ປະເທດລາວນີ້ເປັນເມືອງແກວ ດ້ວຍການຮ່ວມມືຂອງບັກທອງລຸນ ບັກສອນໄຊນີ້. ຍ້ອນການຮ່ວມມືຂອງບັກໄກສອນ, ລູກບັກໄກສອນ, ຄອບຄົວບັກໄກສອນ, ສາມສີ່ຄອບຄົວນີ້ຮ່ວມມືໃຫ້ເມືອງລາວເປັນແກວ ພີ່ນ້ອງ. ຄົນລາວມັນຊິຢູ່ໄດ້ຈັ່ງໃດລະ? ລູກຫຼານຜູ້ເກີດໃໝ່ໃຫຍ່ລຸນບໍ່ຮູ້ຈັກ ມາຫາດ່າຫາເວົ້າຫາຕໍ່ຕ້ານພວກເຮົາ, ມາຫາໃສ່ຄວາມ ວ່າຢ່າໄປເຊື່ອ, ໂຄສະນາຊວນເຊື່ອບໍ່ດີ. ກໍຂ້າພະເຈົ້າເວົ້າແລ້ວເດ້ຊັ້ນ, ຄົນລາວມີຜູ້ໃດຢາກໜີຈາກປະເທດ ລິງນ້ອຍ? ບໍ່ມີ. ຂະໜາດວ່າມີຄວາມສຸກຂະໜາດນີ້ ນັ່ງເວົ້ານອນກິນນະ, ແຕ່ວ່າມີແຕ່ 70% ເດ້. ຂ້າພະເຈົ້າປະເມີນຕົວເອງນີ້ ຈັກແມ່ນຫຼືບໍ່ແມ່ນເດີ, ແຕ່ຂ້າພະເຈົ້າປະເມີນ ບໍ່ມີຄົນມາປະເມີນໃຫ້, ຂ້າພະເຈົ້າປະເມີນເອງ. ມັນຍັງຂາດຢູ່ເດ້. ແມ່ນໃຜເປັນແກວ? ບັກສອນໄຊແກວ 100% 1000% ນະ, ບັກໄກສອນແກວ 100% 1000%, ບັກວົງສະຫວັນ ຕາມຶງແຕກບໍ? ຫູມຶງໜວກບໍ? ມຶງເກີດມາແຕ່ໃສ? ມຶງເກີດມາຖ້ຳກະບອກບໍ? ຄົນລາວແຕກໄປ ປະເທດ 4 ລ້ານຄົນ ແຕກໄປ 2 ລ້ານຄົນ, ມຶງໄລ່ເບິ່ງດູ ມັນເສຍຫາຍເທົ່າໃດ? ນີ້ແຫຼະ ເຮົາເບິ່ງສ່ຳນີ້ກໍຮູ້ຈັກນະ ຄົນນະ, ຄວາມຄິດໝາໆ ຄວາມຄິດແບບຕື້ນໆນະ. ຄົນນະ ໃຜຢາກໜີຈາກປະເທດ? ມີໃຜຢາກໜີຈາກປະເທດ? ຂະໜາດມັນສະເໜີໃຫ້ກູເປັນນັກປະຕິວັດ ກູກໍຍັງເປັນນະ, ບໍ່ຢາກໜີນະ, ຍອມນະ. ແຕ່ສຸດທ້າຍແລ້ວມັນເບິ່ງແລ້ວມັນ ຂ້າພະເຈົ້າບໍ່ໄດ້ຮັບຜົນກະທົບແບບ direct ແບບທຳລາຍດອກ, ບໍ່, ຂ້າພະເຈົ້າບໍ່ໄດ້ຖືກມັນກ່າວຫາ, ແຕ່ຂ້າພະເຈົ້າຖືກແບບທີ່ວ່າຄົນອິດສາຄົນ. ບັກທີ່ເປັນຫົວໜ້າລອງລົງມາຫັ້ນ ບໍ່ມັກຂ້າພະເຈົ້າໃດ໋, ເພາະຂ້າພະເຈົ້າມີຄວາມຮູ້ກວ່າມັນເດ້. ຊື່ມັນວ່າບັກບຸນທອນ. ເປັນຄົນຂະມຸ, ເປັນຄົນນັ້ນ ເປັນຄົນລາວເທິງວ່າຊັ້ນໄປ, ມັນບໍ່ມັກ. ມັນໄປເອົາເມຍບ້ານນາຊຽງດີ, ມັນຕາຍແລ້ວ ມັນບໍ່ທອນ. ກໍເອົາພີ່ນ້ອງແຖວເຮົານີ້ແຫຼະທອນ. ມັນໄປເອົາພີ່ນ້ອງແຖວເຮົານີ້, ພີ່ນ້ອງພໍ່ເຖົ້າ ຕາຍຢູ່ແຖວນັ້ນລະ, ບ້ານຫາດຊຽງດີນັ້ນ, ມັນໄປຕາຍຢູ່ຫັ້ນ. ມັນເອົາປືນຈ້ຳຂະໝັບຂ້າພະເຈົ້ານີ້ນະ. ນີ້ແຫຼະພີ່ນ້ອງ, ມຶງບໍ່ຕ້ອງເວົ້າຫຍັງດອກ, ມຶງບໍ່ຖືກ ມຶງບໍ່ຮູ້ຈັກດອກ, ຄົນສັນດານນະ. ບໍ່ຖືກໃຜ ໃຜບໍ່ຮູ້ດອກຄວາມເຈັບປວດອັນນີ້ນະ. ໃຫ້ມັນຖືກມຶງຫັ້ນແຫຼະ, ເວນກຳທັງເບິດ ໃຫ້ມັນລົງໃສ່ຫົວມຶງຫັ້ນ, ໃຫ້ຟ້າຜ່າຫົວມຶງກະດານໂລດນະ, ມຶງຈັ່ງເຂົ້າໃຈ. ຂ້າພະເຈົ້ານີ້ນະ ບໍ່ໄດ້ມີເລື່ອງກັບພັກກັບລັດເດີ, ກ່ອນຊິໜີນີ້ນະ ແມ່ນເຫັນການປະພຶດ, ເຫັນການປະຕິບັດ, ເຫັນນະໂຍບາຍ, ເຫັນຄວາມກັ່ນແກ້ງ, ເຫັນຄວາມບີບບີ້ສີໄພປະຊາຊົນ, ຂ້າພະເຈົ້າຮັບບໍ່ໄດ້. ຊິມາແຕ່ງຕັ້ງໃຫ້ຂ້າພະເຈົ້າເປັນນາຍພົນ, ຂ້າພະເຈົ້າກໍຮັບບໍ່ໄດ້. ຖ້າຢາກໄດ້ນາຍພົນຫັ້ນນະ, ໂອ້ຍ ຢູ່ນຳແນວລັດພວກປະຕິວັດນີ້ ຂ້າພະເຈົ້າຊິເອົາເປັນ 100 ເທື່ອກໍໄດ້ ພີ່ນ້ອງເອີຍ. ເວົ້າບໍ່ແມ່ນຂີ້ໂມ້ເດີ ອັນນີ້ເດີ, ເລື່ອງຈິງ. ອັນພວກທີ່ເປັນຮຽນຈົບ ປ.6 ນະ, ໄດ້ພັນເອກພັນໂທ, ດຽວນີ້ໄດ້ພົນຕີແລ້ວກໍມີ. ເດັກນ້ອຍ ປ.6 ໄດ໋ພີ່ນ້ອງ, ມຶງໄດ້ຊັ້ນອີ່ຫຍັງ? ໄດ້ພັນເອກ. ມຶງໄດ້ຊັ້ນອີ່ຫຍັງ? ໄດ້ພັນຕີ. ປາດໂທ້ ພວກສູໄດ້ພັນຕີ, ກູລະງຶດ. ເຮົາໄດ້ພັນຕີແລ້ວໄດ໋ນະບ່າວ ວ່າຊັ້ນ. ເຮົາໄດ້ພັນຕີວ່າຊັ້ນ. ເງິນເດືອນສູຫຼາຍປານໃດພັນຕີ? ບໍ່ແລ້ວ ບໍ່ໄດ້ມີສັງໃດ, ຂ້ອຍກໍອຶດກໍຢາກນີ້ແລ້ວວ່າຊັ້ນ. ອ້າວ ນັ້ນ ຄັນຂ້າພະເຈົ້າຢາກໄດ້ພັນຕີ ພັນເອກ ພັນໂທແບບນັ້ນນະ, ຄັນຢາກເປັນທະຫານນະ, ແຕ່ຂ້າພະເຈົ້ານີ້ເປັນນັກການເມືອງແນ່ນອນ, ຄັນຢູ່ເມືອງລາວນະ ເປັນຜູ້ນຳສຳຄັນແນ່ນອນ. ຄົນລະດັບຂ້າພະເຈົ້ານີ້ ໝູ່ຂ້າພະເຈົ້າຢູ່ເປັນອະທິບໍດີ ເປັນລັດຖະມົນຕີກໍມີ. ເຫັນບໍ່ລະ? ບັກວົງສະຫວັນ ບັກແສງຄຳຢອງ, ໃຫ້ມຶງຟັງເອົາໄວ້ ລະດັບກູນີ້ນະ. ມັນບໍ່ແມ່ນມຶງເວົ້ານຳໃຜ, ມຶງເວົ້ານຳໃຜທີ່ເວົ້ານີ້ນະ. ມຶງບໍ່ຕ້ອງຢາກຮາກດອກ, ຄວາມຈິງມຶງຮັບບໍ່ໄດ້. ບັກສັນດານສັດ, ມຶງຮັບບໍ່ໄດ້ຄວາມຈິງນັ້ນນະ. ລະດັບກູນີ້ນະ, ຄັນຢາກໄປເລຍຕີນໄກສອນ, ກູເລຍໄດ້ແຕ່ດົນແລ້ວ, ກູເລຍບໍ່ໄດ້ແກວນີ້ນະ. ມຶງເຂົ້າໃຈ? ຂະໜາດໄປຂັບລົດໃຫ້ໄກສອນກໍວ່າຕົວເອງເບັ່ງແລ້ວ. ບັກນັ້ນບໍ່ມີຄວາມຮູ້ຈັກດີ້, ເສັງໜັງສືບໍ່ໄດ້ ໄປຂັບລົດໃຫ້ໄກສອນ. ຟັງເອົາ, ເປັນຄົນຂັບລົດໃຫ້ເຂົາກໍດັງ. ຄວາມຮູ້ບໍ່ມີ, ເຮັດໄປໂລໂລເລເລ ເວົ້າໄປໂລໂລເລເລ ຫາເລື່ອງໃສ່ຄົນໂລໂລເລເລ ເປັນກະໄດ້. ຂ້າພະເຈົ້າເຫັນໂຕນີ້ຮັບບໍ່ໄດ້ພີ່ນ້ອງ. ມັນຢູ່ນຳກັນບໍ່ໄດ້ແນວນີ້ນະ ຄວາມບໍ່ຖືກຕ້ອງນີ້. ເພາະວ່າຂ້າພະເຈົ້າຄົນມັກຄວາມຍຸຕິທຳພີ່ນ້ອງເອີຍ. ຂໍໃຫ້ພີ່ນ້ອງມາເປັນໂຕຂ້າພະເຈົ້າເບິ່ງ ວາງໂຕເບິ່ງດູ. ຂະໜາດວ່າມັນມັກຂ້າພະເຈົ້ານີ້ ແຕ່ຂ້າພະເຈົ້າຢູ່ໃນໃຈ ກູບໍ່ມັກມຶງນີ້ນະ. ນີ້ມື້ນີ້ຈັ່ງເວົ້າຄວາມຈິງໃຫ້ຟັງນະ. ເຫັນບໍ່ລະ? ຄວາມຮູ້ໃນລະດັບຂ້າພະເຈົ້ານີ້ນະ ບັກແສງຄຳຢອງມັນຫາກສ່ຳຂ້າພະເຈົ້າບໍ່? ມັນມີສ່ຳບໍ່? ຂະໜາດວ່າຂ້າພະເຈົ້າເປັນຄົນເກົ່າເດ້ນີ້ນະ ຖາມວ່າມັນມີຄວາມຮູ້ທຽບຂ້າພະເຈົ້າໄດ້ບໍ່? ທາງດ້ານການເມືອງ ທາງຈິດໃຈງົດງາມ ມັນມີບໍ່? ບໍ່ມີ. ຂ້າພະເຈົ້າຊິໄປເວົ້າເລື່ອງຊີເຣຍໃຫ້ຟັງບາດນີ້. ມື້ຄືນນີ້ໄດ້ໄປເບິ່ງຊີເຣຍ ຜະເດັດການຊີເຣຍ ບາຊາ ອາຊາດ ຂ້າຄົນໃນປະເທດໂຕເອງ ຖິ້ມລະເບີດໃສ່ຄົນໃນປະເທດໂຕເອງ ເກີດຄວາມຂັດແຍ່ງຍ້ອນບ້າອຳນາດແບບສັກນຸນ ແບບບັກສອນໄຊນີ້ແຫຼະ ວ່າແຕ່ໂຕເອງຖືກ ວ່າແຕ່ໂຕເອງດີ ສ້າງຄວາມລ່ຳລວຍ ສ້າງຄວາມລ່ຳລວຍ ຫ້ອງນ້ຳກໍເອົາຄຳມາເຮັດ ເຮືອນກໍຫຼັງໃຫຍ່ ລົດກໍມີເປັນຮ້ອຍໆຄັນ. ບັກບາຊາ ອາຊາດ ໄປຂົ່ມເຫງປະເທດນັ້ນ ໄປຂົ່ມເຫງປະເທດນີ້ ໄປກໍ່ສົງຄາມໃຫ້ປະເທດເລບານອນ ໄປກໍ່ສົງຄາມໃຫ້ອິດສະຣາແອນ ແມ່ນບັກບາຊາ ອາຊາດນີ້ເບິດ. ເຮັດສົງຄາມ ເຮັດສົງຄາມກັບອິດສະຣາແອນມາຕະຫຼອດ ບັກນີ້ນະ. ສຸດທ້າຍແລ້ວເປັນແນວໃດ? ໄປເບິ່ງຊີເຣຍເບິ່ງດູ ເຮືອນຕຶກເຮືອນຊານໝຸ່ນເບິດ ຍ້ອນເກີດສົງຄາມ ແຕກແຍກກັນລະຫວ່າງເຜົ່າພັນ ເຜົ່າດຣູສ ພວກສາສະໜາອິດສະລາມ ພວກສາສະໜາຄຣິສຕຽນກາໂຕລິກ ແລ້ວກໍພວກເຄີດ ແລ້ວກໍພວກຕຸກີ ໄລ່ເບິ່ງພີ່ນ້ອງ ມັນເກີດກັນແບບໃດ? ປະຫວັດສາດຂອງມຶງກັບປະຫວັດສາດຂຽນຈອມປອມ ມຶງບໍ່ຕ້ອງມາທ້າ ບໍ່ຕ້ອງມາທາຍດອກ. ກູຍັງບໍ່ຕາຍ ກູເຫັນກັບຕາ ມຶງບໍ່ຕ້ອງມາເວົ້າເລື່ອງປະຫວັດສາດ ມຶງບໍ່ຕ້ອງມາສ້າງເລື່ອງ. ພີ່ນ້ອງ ຄວາມຈິງ ເອົາຄວາມຈິງມາເວົ້າກັນ. ພວກລາວເຮົາຢູ່ໃນປະເທດບໍ່ຢາກໜີຈັກຄົນ ບໍ່ຢາກໜີຈາກເຮືອນຈາກຊານ ຈາກໄຮ່ຈາກນາໂຕເອງ ໜີແລ້ວເຂົາຍຶດເອົາມາຢູ່. ບັກວົງນີ້ສົງສານຍຶດເອົາເຮືອນເຂົາແຫຼະ ມຶງນີ້ນະ. ບັກນີ້ມັນໂຈນປຸ້ນຊາດແຫຼະ ມັນຍຶດເອົາເຮືອນເຂົາ ຍຶດເອົານາເຂົາແຫຼະນີ້ນະ ເຫັນບໍ່ລະ? ປະຫວັດສາດຈອມປອມແມ່ນ. ບາດນີ້ຊີເຣຍຊິເວົ້າໃຫ້ຟັງ ປະເທດຊີເຣຍ ດຽວນີ້ໄດ້ປະທານຄົນໃໝ່ ເປັນອະດີດຜູ້ຄາດຕະກອນມືເປື້ອນເລືອດ ຂ້າຄົນບໍ່ເປັນທຳມະດາ ອັນນີ້ກໍໄດ້ ແຕ່ອາເມລິກາຍອມຮັບ ໂລກຍອມຮັບ ໄດ້ມາເປັນປະທານປະເທດ ຊິແກ້ໄຂບັນຫາ. ໜຶ່ງ ມີບັນຫາກັບອະດີດລູກນ້ອງເກົ່າຂອງບາຊາ ອາຊາດ ຊິເຮັດຈັ່ງໃດ? ຊິຂ້າຖິ້ມໝົດບໍ? ແລະຄົນທີ່ຢູ່ໃນລະບອບອາຊາດຊິເຮັດຈັ່ງໃດ? ແລ້ວພວກພັກອື່ນເດ ທີ່ບໍ່ແມ່ນໂຕເອງເດ ແລະພວກຊາວເຄີດເດ ທີ່ເຂົາຕໍ່ສູ້ກັບອາຊາດນັ້ນ ແຕ່ເຂົາບໍ່ແມ່ນຄົນຂອງເພິ່ນ ຊິແກ້ແບບໃດ? ໄດ້ມາເປັນລັດຖະບານຮ່ວມກັນຕອນນີ້. ຊາວເຄີດຂອງທີ່ວ່າຖືກໄລ່ຂ້າໄລ່ຍິງຫັ້ນນະ ໄດ້ມາເປັນລັດຖະບານ ເປັນພັກສ່ວນນ້ອຍ ແຕ່ມາຮ່ວມລັດຖະບານ ກຳລັງຫາວິທີແກ້ໄຂຢູ່ນີ້. ມີຄົນປະເທດຊີເຣຍແຕກໄປຢູ່ເຢຍລະມັນລ້ານ 2 ລ້ານຄົນ ແຕກໄປຢູ່ທົ່ວໂລກລວມແລ້ວ 6 ລ້ານຄົນ. ມີໝໍໜຶ່ງ ມີລູກສີ່ຄົນ ຜູ້ຍິງສາມ ຜູ້ຊາຍໜຶ່ງ ຢູ່ເຢຍລະມັນ ຢູ່ມາຫຼາຍປີແລ້ວ 10 ປີແລ້ວ ຂໍກັບເມືອ ຊິກັບຄືນເມືອ ເພາະວ່າມັນສະຫງົບແລ້ວວ່າຊັ້ນ. ບໍ່ສະຫງົບກໍໄຄແດ່ແລ້ວ ມັນເມືອໄດ້ແລ້ວ. ເຂົາຕັ້ງຄຳຖາມ ພວກຝຣັ່ງຖາມເດ້ ຄົນກຳລັງກັບໄປຊີເຣຍ ເຖິງວ່າຍັງບໍ່ສະຫງົບເບິດ ແຕ່ກໍກັບ ເພາະວ່າຄິດຮອດບ້ານໂຕເອງ. ລູກຫັ້ນບໍ່ຢາກກັບປານໃດ ເພາະມັນມາໃຫຍ່ໃນຊີເຣຍ ໃຫຍ່ໃນເຢຍລະມັນໄດ້ 6 ປີແລ້ວ ມັນມາຢູ່ ມັນວ່າໜາວ ມັກ ສະອາດ ການກິນການຢູ່ສະອາດ ການສຶກສາດີ ຄວາມສະຫງົບດີໃນເຢຍລະມັນ. ຟັງເອົາເດີ ຊື່ມັນມໍຮາມັດນີ້ ພາກັບປະເທດ ພາລູກກັບ ຊື້ລົດຄັນໜຶ່ງແລ້ວກໍເມືອ ຂີ່ລົດເມືອ ຂີ່ລົດຈາກເຢຍລະມັນເມືອຊີເຣຍ ເອົາລົດເມືອ ຈະເອົາໄປທາງໃດ ທາງເຮືອ ທາງໃດກໍແລ້ວແຕ່ ແຕ່ເອົາເມືອ ເມືອແລ້ວກໍຂີ່ໄປເບິ່ງ